ມື້ນີ້ເຮົາຕັດຫຍ້າສວນໝາກກ້ຽງ ອາກາດຮ້ອນຫຼາຍມື້ນີ້. ຈານປູນ ຕັດຫຍ້າອະນາໄມສວນໝາກກ້ຽງເນາະ. ຮ້ອນຫຼາຍມື້ນີ້ ສວນໝາກກ້ຽງ. ໝາກກ້ຽງເອົາມາແຕ່ຫວຽດນາມເນາະ ໄດ້ 3 ປີລະ ປູກໄດ້ 3 ປີ ຫາກໍໄດ້ສ່ຳນີ້ເນາະ. ສສ ຫວຽດນາມເພິ່ນກໍມາຢ້ຽມຢາມ. ທາງເທິງເນາະງາມ ທາງເທິງຈະງາມຫຼາຍ. ທາງນີ້ຕັດແລ້ວໝົດແລ້ວເນາະ ເຫຼືອປະມານ 10 ແຖວ. ມັນຈະງາມ ສວນໝາກກ້ຽງ ມີຈຳນວນ 275 ເບ້ຍ. ນີ້ແມ່ນສວນໄມ້ໄຜ່ກິມຊຸງ ຫຼືວ່າໜໍ່ໄມ້ລືມແລ້ງ. ສວນເຮົາ ກວ້າງພໍສົມຄວນ. ໜໍ່ໄມ້ເນາະ ກຳລັງປົ່ງ. ຊ່ວງອະນາໄມນີ້ກໍເນາະ ເຮົາກໍໄດ້ເອົາໄປກິນເນາະ ກິນສາມັກຄີລວມ ສີ່ຫ້າເປົາ ຫຼາຍເຕີບລະ ແຕ່ວ່າຍັງຫຼາຍໜໍ່ໄມ້. ສວນໝາກກ້ຽງ. ຈາກວັດໄຊ ຜູ້ບ່າວໂສດເດີ ນີ້ເດີ ຜູ້ບ່າວໂສດເດີ. ອັນນີ້ກໍຜູ້ບ່າວໂສດ ສູນກະສິກຳເຮົາ.